ເຄ ມື້ນີ້ເຮົາກໍຈະໄປບຸລະກູນ 2 ກັນຕໍ່ເລີຍເນາະ. ຕອນນີ້ເຮົາກໍຈະໄປຂີ່ສະລິງກິໂລໜຶ່ງ ກິໂລໜຶ່ງ. ຕອນນີ້ເຮົາຢູ່ທີ່ຊິບລາຍບຸລະກູນ 2 ເນາະ. ລາຄາເຮົາໄປຜູ້ດຽວກໍ 120,000 ເນາະ ແລ້ວຈະມີພະນັກງານໄປນຳເຮົາສາມຄົນ. ຈະໄປຂີ່ຊິບລາຍແລ້ວເນາະ ກຳລັງຈະຂຶ້ນໄປຂີ່ຊິບລາຍ. ກຳລັງຂຶ້ນໄປ ຕຽມຕົວຂີ່ຊິບລາຍ. ນັ້ນແມ່ນໄກນຳທາງ. ຊິບລາຍນີ້ກະເປັນຄ້າຍໆກັບເສັ້ນສະລິງເນາະ ແລ້ວໃຫ້ເຮົາໂຫນ. ໂອເຄ ດຽວເຮົາມາພໍ້ກັນ. ສະບາຍດີເນາະ ແຕ່ວ່າຕອນນີ້ ເມື່ອກີ້ນີ້ເຮົາມາແລ້ວບ່ອນໜຶ່ງເນາະ ແຕ່ວ່າບໍ່ທັນ ກົດຄລິບບໍ່ທັນ ກົດຄລິບບໍ່ທັນເນາະ. ດຽວໄປຕິດຕາມຕອນໂຕທີສອງ ແລ້ວກໍໂຕທີສາມ ໂຕທີສີ່ໄປ ດຽວຈະຖ່າຍໃຫ້ເບິ່ງ. ຕ້ອງລອງເນາະ ເປັນຫຍັງທີ່ທ້າທາຍຫຼາຍ. ດຽວໃຫ້ເພິ່ນຈະອອກໂຕກ່ອນເນາະ ເພິ່ນຈະໄປຫາເຮົາຢູ່ທາງພຸ້ນ. ວ້າວ ດຽວເຮົາມີແຕ່ລໍຖ້າສັນຍານຈາກອ້າຍເພິ່ນເນາະ. ມັນຄ້າງໄຂ່ ລໍຟັງສັນຍານເນາະ. ໂອເຄ ອ້າຍເພິ່ນໃຫ້ສັນຍານແລ້ວ. ໄປ ວ້າວ ວ້າວ. ໂອ້ ພໍດີເຖິງອ້າຍເພິ່ນພໍດີເລີຍເນາະ. ໂອ້ ພໍດີເຖິງ ຄິດວ່າຈະຈອດແລ້ວ. ທ້າທາຍ ທ້າທາຍຫຼາຍ. ດຽວໄປເບິ່ງໂຕຕໍ່ໄປເນາະພີ່ນ້ອງ. ໂຕທີສາມເນາະ ໂຕນີ້ຈະເປັນໂຕທີສາມ. ໃຫ້ອ້າຍເພິ່ນອອກໄປກ່ອນຄືເກົ່າ. ຄວາມສູງໂຕນີ້ກໍຈະບໍ່ສູງປານໃດເນາະ ບໍ່ຄືໂຕທີໜຶ່ງ ແລະ ໂຕທີສອງ ມັນຈະຢູ່ເທິງຜາພຸ້ນ ເທິງຜາພຸ້ນ ໂຕທີໜຶ່ງ ແລະ ໂຕທີສອງ. ໂຕນີ້ຄ້າຍໆຄືວ່າເຮົາຈະຂີ່ຂຶ້ນ ມັນຂຶ້ນໄດ້ບໍ່? ໂອເຄ ມາເລີຍ ໂອເຄອ້າຍ. ວ້າວ ບໍ່ເຖິງເລີຍ. ອ້ ອ້າຍເພິ່ນມີເຕັກນິກເດ້ ເວລາບໍ່ເຖິງເພິ່ນຈະມາເກາະເອົາເນາະ. ແລະຍ່າງລົງມາເພື່ອຈະໄປຂີ່ສະລິງຢູ່ທີ່ບູລາກຸນ ແຖວບູລາກຸນນັ້ນເນາະ ໜ້າຈະເປັນຕົວສຸດທ້າຍເນາະ ເປັນປີນຜາ ເປັນແອບປີນຜາ. ຕ້ອງລອງເນາະພີ່ນ້ອງ ຕ້ອງລອງ ຕ້ອງໄດ້ລອງ ຊີວິດນີ້ແຕ່ເກີດມາຕ້ອງລອງ. ມາທີ່ຈຸດທີສີ່ແມ່ນບໍ່? ຮອດຫົວນະ. ນີ້ຈຸດທີສີ່ ຢ້ານເລີຍ ຂົວໄມ້ນີ້ນະ ຄືຊິຫັກເລີຍ. ຟັງສຽງ ຟັງສຽງ ຟັງສຽງຂົວໄມ້ນີ້ ຟັງສຽງຂົວໄມ້ນີ້. ໂອ້ ໂອ້ ມັນສັ່ນພ້ອມ. ໂອ້ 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 ມັນໂຍກ ມັນໂຍກ. ໂອ້ຍ ໂອ້ຍ ມັນກະຄືວ່າເປັນຂວາງ. ຢ່າຫຼຸດເດ້ ຢ່າຫຼຸດ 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 ຢ່າຫຼຸດ. ຕົວນີ້ກໍເປັນສະລິງທີ່ໂດດນ້ຳຫວາ? ເຂົາເຈົ້າກໍໃຫ້ຂີ່ຢູ່ຫວາ? ອໍ ເຂົ້າມານີ້ນະ ມີແຕ່ເສຍອັນຄ່າເຂົ້າປະຕູນອກ. ອໍ 10,000 ກີບ. ອໍ ດຽວໄປກ່ອນ ໄປກ່ອນເນາະ ຕາມເກົ່າ. ຕົວນີ້ເຮົາຈະຂີ່ຜ່າບໍ່ນ້ຳໄປເລີຍເນາະ. ອ້າຍເພິ່ນສົ່ງສັນຍານແລ້ວ ໄດ້ເວລາເຮົາໄປແລ້ວ. ໂວ້ວ ການຂີ່ຜ່າບໍ່ນ້ຳໄປເລີຍເນາະ. ຊິວໆ. ກໍຕົວນີ້ແຮງເນາະ ຕົວນີ້ຮູ້ສຶກວ່າແຮງຕົວນີ້. ໂອເຄ ຕອນນີ້ເຮົາກໍມາຈຸດທີຫົກ ມາຈຸດທີຫົກເນາະ. ຄວາມຍາວໄດ້ກິໂລໜຶ່ງບໍ່? ທັງໝົດຫວາ? ແມ່ນແຫຼະ ໄດ້ກິໂລໜຶ່ງເນາະທັງໝົດ. ໄກເຕີບໃດ໋ພີ່ນ້ອງ. ດຽວມາບູລາກູເນາະ ມາຫາອ້າຍ ອ້າຍຫຍັງ? ສອນ. ອ້າຍສອນເນາະ ມາຫາອ້າຍສອນໄດ້ເລີຍ. ອ້າຍສອນໃຈກ້າຫຼາຍ ອ້າຍສອນໄປຜູ້ດຽວຕະຫຼອດ. ໂອເຄ ບັດນີ້ກໍຈະເປັນທີ່ເຮົາເນາະ. ດຽວເຮົາຈະສະໄລໄປແຮງໆເລີຍ. ຕອນນີ້ເຮົາຈະສະໄລໄປແຮງໆ. ໂອເຄ ໄປແລ້ວ ມາແລ້ວພີ່ນ້ອງ. ຈຸດສຸດທ້າຍແລ້ວ. ໂອເຄ ຕົວນີ້ຈະເປັນຈຸດສຸດທ້າຍເນາະ. ໂອເຄ ຂອບໃຈອ້າຍສອນຫຼາຍໆເດີ. ຕອນນີ້ເຮົາກໍຈະລົງໄປຖອດຊຸດແບບອອກເນາະ. ໂອເຄ.